ເວລານີ້ກະຮອດໂມງແພັກເຄື່ອງແລ້ວ. ກ່ອນອື່ນຊິແພັກເຄື່ອງ ແມ່ຄ້າກະຊິມາຣີວິວຈັກໜ້ອຍໜຶ່ງເນາະ ໃຫ້ລູກຄ້າໄດ້ເຫັນວ່າງົບ 2,663,000 ກີບນີ້ໄດ້ອີ່ຫຍັງແດ່ເນາະ. ທັງໝົດນີ້ເຮົາໄປເບິ່ງນຳກັນເລີຍ. ໄດ້ເບາະນອນ, ເບາະນອນລຸ້ນນີ້ກະຈະໄດ້ຄົບເຊັດເລີຍເນາະ, ໄດ້ເປັນຊຸດເລີຍ, ໄດ້ທັງຜ້າຫົ່ມພ້ອມ ແລ້ວກະມີໝອນມຸ້ນ ແລ້ວກະມີມຸ້ງ ສາມາດຖອດອອກໄປຊັກໄດ້, ຮັບປະກັນເນື້ອຜ້າໜາ ນຸ້ມດີ ກະຄືລຸ້ນນີ້ນີ້ເລີຍເນາະ. ຕໍ່ໄປເຮົາມາເບິ່ງຊຸດເຄື່ອງນຸ່ງຂອງລູກນ້ອຍເນາະ. ຊຸດເຄື່ອງນຸ່ງກະຈະມີທັງຊຸດກະໂປງ ແລ້ວກະຊຸດແຂນສັ້ນ ແຂນຍາວ ປົນເປກັນໄປເນາະ. ແມ່ນແຕ່ລາຍໜ້າຮັກງາມໆທັງນັ້ນເລີຍເນາະ. ຮັບປະກັນຊື້ໄປແລ້ວຈະບໍ່ຜິດຫວັງແນ່ນອນ. ທັງໝົດກະໄດ້ຫົກຊຸດເລີຍເດີ. ໄດ້ຄຣີມອາບນ້ຳສະພ້ອມ, ໄດ້ນ້ຳຢາລ້າງຂວດນົມ ລ້າງເຕົ້ານົມ, ໄດ້ແປ້ງເດັກໜຶ່ງ, ໄດ້ທິດຊູປຽກໃຫ້ໄປໜຶ່ງກັບ, ໄດ້ຂໍ້ເກາະເຄື່ອງຕາກເຄື່ອງ, ໂຕນີ້ກະຈະເປັນງານແນນນີເນາະ, ຮັບປະກັນແຂງແຮງທົນທານ, ໃຊ້ຄຸມດົນ. ໄດ້ເຊັດໝວກຖົງມືຖົງຕີນໃຫ້ໄປສອງເຊັດເລີຍເດີ. ໄມ້ພັນຫູໜຶ່ງກັບ, ໄດ້ຜ້າອ້ອມແພັກຫ້າຜືນຂະໜາດ 30x30, ໄດ້ຜ້າຮອງຍ່ຽວໃຫ້ໄປໜຶ່ງຖົງ, ໄດ້ນ້ຳຢາຊັກຜ້າໃຫ້ໄປໜຶ່ງຖົງ, ໄດ້ເຊັດແປ້ງລ້າງເຕົ້ານົມໜຶ່ງເຊັດ, ເສື້ອແມ່ ສິ້ນແມ່ໃຫ້ໄປຢ່າງລະຜືນ. ໄດ້ຜ້າອາບ ຜ້າເຊັດໂຕໃຫ້ໄປສອງຜືນ, ໄດ້ສຳລີກ້ອນຖົງໜຶ່ງ, ໄດ້ຜ້າຕຸ້ມ ຜ້າຫໍ່ໂຕ ຫຼືເຮັດເປັນຜ້າຫົ່ມກະໄດ້, ໄດ້ມະຫາຫິງໜຶ່ງ, ໄດ້ອ່າງອາບນ້ຳໃຫ້ໄປໜຶ່ງໜ່ວຍ, ໄດ້ແພມເພີດແລກເກີດໃຫ້ໄປໜຶ່ງຖົງ, ໄດ້ກະຕ່າໃສ່ເຄື່ອງ ຈະເປັນໂຕໃຫຍ່ເລີຍເນາະ ໃສ່ເຄື່ອງໄດ້ຫຼາຍ. ສິນຄ້າແມ່ນໄດ້ຕາມຮູບນີ້ເລີຍເດີ.